ສະບາຍດີທຸກຄົນເນາະ, ມື້ນີ້ມາເລາະຕະຫຼາດໜອງໜ້ຽວ ມາເລາະຕະຫຼາດໜອງໜ້ຽວອີກແລ້ວ ໄດ້ເຫັນເຫັດເຟືອງ ຈະເອົາໄປແກງໃສ່ຜັກຫວານ. ອັນນີ້ຍອດບັກບວບເນາະ ກັບຍອດບັກບວບ ແກງໃສ່ຜັກຂະເນາະ ໃສ່ປາແດກຫອມໆ. ມື້ນັ້ນດານ້ອຍກໍມາເລາະຕະຫຼາດນີ້ເທື່ອໜຶ່ງແລ້ວເນາະ. ເຫັນອັນນີ້ຂາຍແມງໄມ້ ມີເຫັດເຜາະອີກເດ້ນີ້ ຍາມນີ້ ຍາມນີ້ລະດູແກງ ລະດູເຫັດເຜາະເນາະ. ມາເດີ ເບິ່ງມື້ນີ້ຊິໄດ້ອາຫານລາວໄປຈັດເມນູຫຍັງເນາະ. ເບິ່ງຕັກກະແຕນ ທຸກຄົນ ຍາມນີ້ຍາມຕັກກະແຕນ. ໄດ້ປາດຸກເນາະ ຊິຊື້ປາດຸກກ່ອນ ປາດຸກໄປຈັດເມນູເນາະມື້ນີ້ ປາດຸກນາ. ອັນນີ້ມັນຂຽດ ຂຽດນ້ອຍ ອຶ່ງນ້ອຍນຳຫວານີ້ນະ. ໂອ້ ມີແຕ່ຂຽດ ເບິ່ງ ແຂງໆເນາະ. ອັນນີ້ກໍມີອາຫານລາວຫຼາຍໆເລີຍ. ໄປ ດຽວເຮົາໄປຊື້ຜັກກັບຜັກຫຍັງເນາະ ໄດ້ປາດຸກໄດ້ຫຍັງລະ ໄປຈັດເມນູເຮັດປົ່ນປາດຸກແຊບໆ ກິນນຳກັນທຸກຄົນ. ຕະຫຼາດໜອງໜ້ຽວ ຕະຫຼາດນີ້ອາຫານຫຼາຍເດີ. ອາຫານຫຼາຍ ຜັກກໍສົດໆໃໝ່ໆຊ່ວງນີ້ເນາະ ຜັກງາມໆ. ດຽວເຮົາກັບບ້ານກັນເນາະ FC ໝົດທຸກຜູ້ທຸກຄົນ. ນີ້ ຫຼັງຈາກຕະຫຼາດມາ ມາຮ້ານແລ້ວເນາະ ເບິ່ງ ໄດ້ຜັກແບບ ຜັກທຳມະຊາດເນາະ ມີໜໍ່ຂ່າ ມີເຫັດເຟືອງ. ອັນນີ້ເຂົາເອີ້ນຜັກຫຍັງ ນ້ອງເຟີນ? ໝາກເມືອກ ໝາກກະຈຽບບໍ? ມີຜັກແວ່ນ ຜັກຫວານເນາະ ມາແກງໃສ່ເຫັດເຟືອງ. ນີ້ ທີເດັດແມ່ນດານ້ອຍຢາກກິນຜັກອັນນີ້ ຜັກພອງເນາະທຸກຄົນ ຜັກພອງກັບຜັກອັນ ຜັກອີຫີນ ອີຫີນຊິວ່າ ຜັກອີຫີນ ໝາກແຂ້ງ ໝາກແຂ້ງເນາະ ມາລວກກັບປົ່ນປາດຸກເຮົາ. ໄດ້ປາດຸກນາມາເນາະ ມື້ນີ້ຊິມາຕົ້ມປົ່ນກິນອາຫານແບບລາວໆ ອາຫານແບບພື້ນບ້ານເນາະ. ມາເດີ ມາເດີ ຕຽມຂອງຢູ່ຂອງກິນເນາະ ມາກິນເຂົ້າຊຸມກັນ. ເບິ່ງບັນຍາກາດຮ້ານເຮົາ ບັນຍາກາດຮ້ານເຮົາເນາະ ພຸ້ນ ຜູ້ໃດກາຍໄປກາຍມາທາງໜອງແຕ່ງ ຢ່າລືມມາແວ່ອຸດໜູນກັນແດ່ເດີ. ມື້ໜ້າດານ້ອຍຈະມາຣີວິວຕູບແຕ່ລະໂຊນໃຫ້ທຸກຄົນເບິ່ງເນາະ ວ່າຮ້ານເຮົາມີໂຊນໃດແດ່ ມີໂຊນນ້ຳ ຕູບນ້ຳ ຕູບແຄມນ້ຳ ຕູບກາງນ້ຳເນາະ ໂຊນວັງລາຊາ. ກໍຄ່ອຍຕົບແຕ່ງໄປເທື່ອລະໜ້ອຍເນາະທຸກຄົນ. ນີ້ ໂຊນຖ່າຍຮູບກໍມີຫຼາຍໂຊນເລີຍ. ຮ້ານຕັ້ງຢູ່ບ້ານໜອງແຕ່ງເໜືອ ເມືອງສີໂຄດຕະບອງເດີ. ໃຜກາຍໄປກາຍມາທາງນີ້ ມາແວ່ອຸດໜູນກັນເດີ FC ໝົດທຸກຜູ້ທຸກຄົນ. ໄປ ດຽວເບິ່ງ ໄປເຮັດຂອງກິນກັນເນາະ. ເຮົາກໍຈະນຳເອົາຜັກທີ່ເຮົາຊື້ມາ ມາລວກເນາະ. ນີ້ ລວກໝາກເມືອກ ກະຫຼ່ຳ ໜໍ່ຂ່າ ກັບໝາກແຂ້ງເນາະທຸກຄົນ. ດຽວຈະເອົາຜັກປັງມາລວກໃສ່ນຳເນາະ. ກິນລວກຜັກ ກິນຜັກຫຼາຍໆ. ຕໍ່ໄປເຮົາມາເຮັດແກງເຫັດເຟືອງເນາະທຸກຄົນ. ດຽວເຮົາຈະຜ່າເຫັດເຟືອງອອກເຄິ່ງໜຶ່ງໜ້ອຍໜຶ່ງເນາະ ເພາະວ່າບາງດວງ ບາງໂຕກໍໃຫຍ່ໂພດ. ໃສ່ບັກເຜັດກັບພິກຂີງໃສ່ເນາະ ຂົ້ວໃຫ້ຫັ້ນ ຂົ້ວໄປໜ້ອຍໜຶ່ງ ດຽວນ້ຳເຫັດມັນກໍຈະອອກເນາະທຸກຄົນ. ໃສ່ເກືອກັບແປ້ງນົວໄປກ່ອນ. ເຮົາຈະຕຽມນ້ຳສະອາດລົ້ນສຸກໃສ່ເນາະ. ບໍ່ ນ້ຳເຫັດມັນຈະອອກແບບນີ້ ໃສ່ພໍປະມານ. ຈາກນັ້ນເຮົາເອົາປາແດກມາຕອກໃສ່ເນາະ ແລ້ວກະຜັກເຮົາ ຍອດໝາກບວບກັບຜັກຫວານເນາະທຸກຄົນ. ເບິ່ງແກງເຫັດເຮົາ ປາແດກເຮົາກໍເອົາລົງຮຽບຮ້ອຍເນາະ. ນີ້ເປັນປະເພດຜັກເຮົານີ້ ມີຜັກຂະນຳເນາະທຸກຄົນ ເອົາລົງໝົດເລີຍເນາະ ໃຫ້ຜັກຂະມັນສຸກພ້ອມກັນເລີຍເນາະ. ຄົນໆ ຫອມປາແດກ. ນີ້ ດຽວຕົ້ມໃຫ້ຜັກມັນສຸກໜ້ອຍໜຶ່ງ ເອົາໄປຕຳປົ່ນປາກັນ. ມາທຸກຄົນ ເຮົາມາຕຳປົ່ນປາດຸກເນາະ. ນີ້ ເຮົາໃຈ້ຕອນປາອອກຮຽບຮ້ອຍ ໄປ ເອົາລົງຄົກກັນເລີຍ. ມະເຂືອຫຍັງກະຕຳຮຽບຮ້ອຍເນາະ ມະເຂືອ ໝາກເຜັດ ຜັກບົ່ວ ກະທຽມ ທີ່ດານ້ອຍຈີ່ໄວ້. ອັນນີ້ແມ່ນນ້ຳປາແດກເນາະ. ຄົນໃຫ້ເຂົ້າກັນ. ບໍ່ໄດ້ກິນປົ່ນປາດົນແລ້ວທຸກຄົນ. ດຽວເອົາຜັກຫອມໃສ່ເລີຍ. ຫອມປ້ອມ ຫອມບົ່ວ ຫອມເປຊອຍເນາະ. ຮຽບຮ້ອຍທຸກຄົນ. ນີ້ໜ້າຕາສີສັນຂອງປົ່ນປາເຮົາ. ຜັກເຮົາກໍລວກແລ້ວຮຽບຮ້ອຍເນາະ. ສະບາຍດີເນາະ ສະບາຍດີ FC ໝົດທຸກຄົນ. ມາພົບກັບດານ້ອຍຕາມເຄີຍ. ມື້ນີ້ແກງເຫັດເຟືອງປົ່ນປາເນາະທຸກຄົນ. ມືກ້ອງເອົາຊູມມາເບິ່ງ. ແກງເຫັດເຟືອງເນາະ ແຊບໆ ຮ້ອນໆເນາະ. ມາເດີ ກິນເຂົ້ານຳກັນໝົດທຸກຄົນ. ເບິ່ງຜັກກັບເຮົາ ຜັກພອງ ດານ້ອຍຢາກກິນຜັກພອງນີ້ລະ. ເສຍທີ່ອັນບໍ່ມີຜັກໜາມຂະຫຍາເນາະ. ຜັກໃສ່ຫຼາຍໆ. ຜັກນີ້ເຮົາລ້າງແຊ່ນ້ຳເກືອດີໆແລ້ວເດີ ເພາະວ່າເຮົາກິນຜັກດິບເດ້ທຸກຄົນ. ເບິ່ງປົ່ນປາພຸ້ນນະ ມືກ້ອງຊູມມາເບິ່ງ. ຕອນມະເຂືອ ຕອນປາເນາະ. ປາໂທ້ ຊິເຂົ້າປາກບໍ່ລະບາດນີ້? ດຽວເອົາກ້າງອອກກ່ອນ ເອົາກ້າງອອກກ່ອນເດີ. ມີກ້າງໜ້ອຍໜຶ່ງ ຊິເຂົ້າປາກບໍ່ເດີ? ຂໍອະນຸຍາດເນາະ. ມາ ໜຶ່ງ ສອງ ສາມ. ແຊບ. ໝາກຖົ່ວພູນີ້ ກັບແຊບຄືກັນເດ້ທຸກຄົນ. ມີແຕ່ແນວແຊບໆ ຖືກໃຈ. ຜັກແວ່ນ ຜັກແວ່ນກັບຜັກພອງ. ມືກ້ອງກໍຊູມມາເບິ່ງເດີ ຊູມມາເບິ່ງ ຊູມມາເບິ່ງ ພຸ້ນນະ ຄຸຍປົ່ນປານຳ ຕອນໝາກເຜັດນຳ. ມາ ມາເດີ. ແຊບເນາະ. ອັນນີ້ຜັກປັງ ກິນດີຕໍ່ສຸຂະພາບເດ້ນີ້ ເອົາໄປຈຸ່ມຫຍັງກໍແຊບ. ແຊບແທ້ ເຂົ້າແລງເຮົາມື້ນີ້. ແກງເຫັດເຟືອງ ຄັກ ຟິນເລີຍເນາະ. ໜໍ່ຂ່າເຮົາ ຊ່ວງນີ້ກິນແຕ່ອາຫານພື້ນບ້ານ. ມັກໝາກແຂ້ງເນາະ ດານ້ອຍ ລວກຈ້ຳແຈ່ວກະປິຊິ ຄັກ. ເລີ່ມຄ່ຳແລ້ວເນາະ ນ້ອງໆເພິ່ນກຳລັງໄປໄຕ້ໄຟອ້ອມຮ້ານເນາະ. ມື້ນີ້ໄດ້ກິນຜັກສະໃຈເນາະ. ໂອ້ຍ ສຽງກັບແກ້ກຮ້ອງ ສຽງຍົນມາອີກແລ້ວເນາະ. ປ້າ ມືກ້ອງເຮົາຊູມມາເບິ່ງ ມາຕອນໝາກເຜັດລູກໂດດໃສ່ນຳເນາະ. ມາ ມາ. ແລ້ວນີ້ກໍເປັນອັນແກງໜໍ່ໄມ້ສົ້ມເນາະທຸກຄົນ ປີ້ງປາດຸກນາ. ຄລິບນີ້ກໍເປັນປົ່ນປາ ເປັນແນວແຊບໆ. ຂາດຜັກອັນ ອີ່ຫຍັງເນາະ ເຂົາເຈົ້າເອີ້ນ ຜັກໜາມຂະຫຍາ ຜັກເປັນໜາມນະທຸກຄົນ ຜັກນັ້ນກໍແຊບ. ມາ ດຽວຄຳສົ່ງທ້າຍເນາະ ກ້ອງເອົາຊູມມາເບິ່ງຄຳສົ່ງທ້າຍ ຄຳສົ່ງທ້າຍ ປາໂທ້ ມາເດີ ມາເດີ ແຊບໆນຳກັນ. ໝາກລິ້ນໄມ້ ລືມກິນ. ແຊບທຸກຄົນ ອາຫານແບບລາວໆນັ້ນ ກິນບໍ່ມີເບື່ອເນາະ. ດຽວດານ້ອຍໄປຖ່າຍບັນຍາກາດຮ້ານຕອນກາງຄືນໃຫ້ເບິ່ງເນາະ. ອາຫານເຮົາກໍມີເທົ່ານີ້ມື້ນີ້ ສຸດຍອດຫຼາຍ ແຊບແຮງ. ດຽວໄປຖ່າຍບັນຍາກາດໃຫ້ FC ໄດ້ເບິ່ງ ຊິມາລຸຍຕໍ່ເນາະ ແຊບລະ. ບັນຍາກາດຮ້ານຍາມຄ່ຳຄືນເນາະ ນີ້ກຳລັງຄ່ຳ ຟ້າກຳລັງມືດ. ອັນນີ້ເປັນຫ້ອງ VIP ເດີທຸກຄົນ ເປີດນ້ຳພຸໃຕ້ໄຟເນາະ. ອັນນີ້ແມ່ນໂຊນກາງນ້ຳວັງລາຊາເຮົາເດີ ຍິນດີຕ້ອນຮັບລູກຄ້າທຸກໆທ່ານເນາະ. ຊ່ວງນີ້ຝົນຕົກກໍເລີຍແບບ ດານ້ອຍບໍ່ໄດ້ໃສ່ສີນ້ຳເທື່ອເນາະ ເພາະວ່ານ້ຳມັນຈະລົ້ນອອກລະ ມັນກໍເປັນສີນີ້ຄືເກົ່າຫັ້ນນະທຸກຄົນ. ເບິ່ງບັນຍາກາດຮ້ານເຮົາ ໃຜທີ່ເຂົ້າມາເບິ່ງກໍຢ່າລືມກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ດານ້ອຍແດ່ເດີ ເພື່ອເຮັດຄລິບດີໆອອກມາໃຫ້ FC ໄດ້ເບິ່ງເນາະ. ແຕ່ໃຜກາຍໄປກາຍມາທາງໜອງແຕ່ງເນາະ ທາງໄປຕາດມູນ ຢ່າລືມມາແວ່ອຸດໜູນກັນແດ່ເດີ. ດຽວຄລິບນີ້ດານ້ອຍກໍຈະເອົາສ່ຳນີ້ເນາະ ໃຜທີ່ເຂົ້າມາເບິ່ງຢ່າລືມກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ກັນແດ່ເດີ. ສະບາຍດີ ບາຍບາຍ. ຝົນກໍໃກ້ຈະຕົກແລ້ວເນາະ.